ອັນນີ້ເປັນນ້ອງຈັນ ອາຍຸຈັກປີແລ້ວລະ? 14 ຄັນໝົດປີນີ້ກໍ 15 15 ເນາະ. ອ້າຍມີຊື່ວ່າບ່າວເຜິ້ງເດີ. ໂດຍ. ຮູບບໍ່ງາມ ນາມບໍ່ຄ່ອງ ແຂ້ວກະວ່ອງນຳແດ່. ເວົ້າໃຫ້ນ້ອງເພິ່ນຫົວ ພີ່ນ້ອງເນາະ. ພີ່ນ້ອງເນາະ ເປີດຄລິບເປີດພາບອອກມາກະຢູ່ກາງບ້ານຮ້ານຫຍ້າ ພີ່ນ້ອງເນາະ. ພໍດີມື້ນີ້ເນາະ ທາງເຮົາເຂົ້າມາຫາທາງນ້ອງວັດໃຈເນາະ ພໍດີມາພໍ້ນ້ອງເພິ່ນຜູ້ເປັນລ່າມເນາະ. ນ້ອງເພິ່ນກະອັດທະຍາໄສດີ ໜ້າຕາດີເນາະ. ບໍ່ຮູ້ວ່ານ້ອງເພິ່ນຊື່ຫຍັງ ດຽວຊິເຂົ້າໄປຖາມເບິ່ງນຳກັນ ພີ່ນ້ອງເນາະ. ເນາະ. ສະບາຍດີ. ເດີ ສະບາຍດີ. ຊື່ຫຍັງນ້ອງລະ? ຊື່ດຳ. ໂອ້ ຊື່ດຳ. ປິດໄມໃຫ້ປ້າລຸງເພິ່ນຟັງສຽງແດ່ເນາະ. ອ້າຍມີຊື່ວ່າບ່າວເຜິ້ງເດີ. ໂດຍ. ເນາະ ອາຍຸຈັກປີແລ້ວລະ? ອາຍຸ 15 ປີ. 15 ປີ. ໂດຍ. ເປັນຄົນບ້ານນີ້ບໍ່ລະ? ໂດຍ. ເນາະ ບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າແຕ່ຍັງນ້ອຍ ແຕ່ອອກແລ້ວ ອອກເອົານ້ອງ ບໍ່ມີໃຜເອົານ້ອງ. ເນາະ ເຮືອນເຈົ້າຢູ່ເທິງພຸ້ນ? ໂດຍ ຢູ່ເຮືອນໄກ ເຮືອນໃຈຫັ້ນແຫຼະ. ອໍ ເຮືອນນ້ອງວັດໃຈ. ໂດຍ. ນ້ອງວັດໃຈເພິ່ນນີ້ລຸ້ນລາວຄາວດຽວກັບເຈົ້າບໍ່? ບໍ່ແມ່ນ ລາວລຸ້ນນ້ອງ. ລຸ້ນນ້ອງອີກເນາະ. ໂດຍ. ຄືນີ້ມາຫຼິ້ນເນາະ. ໂດຍ. ອັນນີ້ເຮືອນນ້ອງຈັນເພິ່ນ ພີ່ນ້ອງເນາະ. ນ້ອງເພິ່ນພາກັນຂຶ້ນໄປເບິ່ງເຮືອນຄົວແລ້ວກັບທາງລຸງໜວດເພິ່ນ. ຮູ້ຈັກບໍ່ນີ້? ຮະ ຮູ້ຈັກບໍ່? ກໍຮູ້ຈັກຢູ່. ເຄີຍເຫັນຢູ່ເນາະ. ໂດຍ. ເພິ່ນຊື່ວ່າແນວໃດນີ້? ບໍ່ຈັກຊື່. ເພິ່ນຊື່ວ່າບ່າວນ້ອຍເດີ. ໂດຍ. ເນາະ. ເອີ້ນອີກຊື່ໜຶ່ງວ່າອາຈານລາວ. ເອົາ ມື້ນີ້ເນາະ ທີມງານເຮົາກໍເຂົ້າມາເບິ່ງຢູ່ບ້ານນ້ອງວັດໃຈເພິ່ນ ພີ່ນ້ອງເນາະ. ກະແລ້ວວຽກແລ້ວງານຈາກບ້ານນ້ອງລັງ ພີ່ນ້ອງເນາະ. ໂດຍ. ລະຫວ່າງການລໍຖ້າກະທາງນ້ອງໆເພິ່ນກະອັດທະຍາໄສດີ ກໍເລີຍມາທຳຄວາມຮູ້ຈັກກັບເພິ່ນ ພີ່ນ້ອງເນາະ. ນ້ອງດຳ ອາຍຸ 15 ປີ ພີ່ນ້ອງເອີຍເນາະ. ໂດຍ. ເຄີຍເຂົ້າໂຮງຮຽນຫ້ອງໃດລະ? ເຄີຍເຂົ້າໂຮງຮຽນຫ້ອງ ປ.2. ປ.2 ອ່ານອອກຂຽນໄດ້ຢູ່ເນາະ? ອ່ານບໍ່ໄດ້. ອ່ານບໍ່ໄດ້. ຂຽນໄດ້. ຂຽນໄດ້ແຕ່ອ່ານບໍ່ໄດ້. ໂດຍ. ໂອ້ ພິມໄດ້ແຕ່ໃນໂທລະສັບຈັ່ງຊີ້ເນາະ. ໂດຍ. ເນາະ ປົກກະຕິນີ້ເຮັດຫຍັງຢູ່ຊະ ຢູ່ເຮືອນຢູ່ຊານ ຫາຢູ່ຫາກິນແນວໃດ? ເຮັດເສຍຫຍ້າແຫຼະ ກະເຮັດຫາໜໍ່ໄມ້ໃຫ້ອີ່ແມ່ໄປຂາຍ. ຫາໜໍ່ໄມ້ໃຫ້ແມ່ໄປຂາຍ. ໂດຍ. ໂອ້ ອາຍຸ 15 ປີ ເພິ່ນຮູ້ຈັກຫາເງິນເດ້ເນາະ. ເຄີຍໄປຫຼິ້ນໄກສຸດຢູ່ໃສ? ຄົນທາງນີ້ ບໍ່ເຄີຍໄປ. ບໍ່ເຄີຍໄປເລີຍ. ໂດຍ. ຢູ່ແຕ່ໃນບ້ານ ພີ່ນ້ອງເນາະ. ເນາະ ເອົາ ບັດແລ້ວຊິພາເຂົ້າໄປເບິ່ງເຮືອນນ້ອງເພິ່ນ. ເຮືອນລາວຢູ່ຫຼັງເຮືອນນ້ອງວັດໃຈ. ຄັ້ງແລກຄືກັນ ພີ່ນ້ອງເນາະ ຖ້າບ່າວເຜິ້ງມາຖ່າຍນ້ອງເພິ່ນ. ໂດຍ ຈັກຊິນຳສະເໜີແນວໃດເນາະ ຖ້າວ່າບ່າວເຜິ້ງນຳສະເໜີຜິດພາດ ຫຼືປະການໃດກໍກາບຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ບໍ່ກ້າແດ່ ພີ່ນ້ອງເນາະ. ຢ້ານນ້ອງເພິ່ນປົບ ນ້ອງເພິ່ນແລ່ນ. ພຸ້ນ ມາແລ້ວພຸ້ນ. ໂຕ ເຮັດບາດນີ້ ກະບາບລົດເດ້ຂ້ອຍ. ເຮັດ ໂອ້ໂຫ ເຮັດ ຄ່ອຍລຸງ ຄ່ອຍ ມັນຊິຕຳກົກບັກຂາມເພິ່ນໄດ໋ເນາະ. ເຈົ້າໜ້ອຍບັກຂາມ. ກົກບັກຂາມຊິຫັກ ຮູ້ຈັກບໍ່ນີ້? ເຄີຍເຫັນແຕ່ໃນໂທລະສັບ. ເຄີຍເຫັນແຕ່ໃນໂທລະສັບ. ໂດຍ. ເຄີຍເບິ່ງຊຸມອ້າຍຢູ່ເນາະ. ໂດຍ. ຮູ້ຢູ່ບໍ່ລາວຊື່ຫຍັງອະ? ບໍ່ຈັກ. ຄົນດັງເດ້ຫະ. ມື້ເຊົ້າດັງໄຟຄົນກຸ້ມໆຢູ່ອະ. ເອົາກາໄຟມາຊິດັງໃຫ້ນ້ອງເພິ່ນເບິ່ງ. ເອົາກາໄຟມາຊິດັງໃຫ້ນ້ອງ. ເອົາມາຕຸ້ມມາໂຮມກັນພີ່ນ້ອງເນາະ. ເອົາມາພີ້ລະ ດຽວອັນເພື່ອເປັນການບໍ່ເສຍມາລະຍາດ ດຽວຊິແນະນຳອັນໃຫ້ນ້ອງໆເພິ່ນຮູ້ເລີຍກໍແລ້ວກັນເນາະ ເພື່ອວ່າທີມງານເຂົ້າມາແລ້ວນ້ອງໆເພິ່ນຈຶ່ງຊິບໍ່ຢ້ານ. ໂດຍ ສະບາຍດີທາງອາຈານລາວ ສະບາຍດີທາງລຸງ ສະບາຍ ເຮີມ. ໂດຍເນາະ ອ້າຍມີຊື່ວ່າບ່າວເຜິ້ງເດີ. ໂດຍ. ເນາະ ຜູ້ອາວຸໂສນີ້ກໍຄືທາງລຸງເຮີມເນາະ. ໂດຍ. ອ້າຍໃຫຍ່ໃຈດີ ອາຍຸຫຼາຍກວ່າໝູ່ວ່າຊັ້ນຊະເນາະ. ບໍ່ຮ້າຍບໍ່ຄຽດຕິເນາະລຸງເນາະ. ໂດຍ ບໍ່ຮ້າຍແລ້ວ. ອັນນີ້ເປັນທາງອາຈານລາວເນາະ. ໂດຍ. ເວົ້າງ່າຍໆ ແກນນຳວ່າຊັ້ນຊະເນາະ. ໂອ້ ແກນນຳ ເນາະ ສະໄຕເກົາຫຼີ ຕາຕີເນາະ. ໂອ້ ແກນນຳວ່າຊັ້ນ. ເວົ້າງ່າຍໆ ກໍຄືຫົວກະທິເນາະ ນຳພາທີມງານເຮັດກ່ຽວກັບຢູທູບເນາະ. ເກີດບັນຫາຫຍັງກໍຫາແຕ່ເພິ່ນນີ້ແຫຼະພີ່ນ້ອງເນາະ. ແກ້ໄດ້ກໍແກ້ເດີ ແກ້ບໍ່ໄດ້ກໍແກ້ບໍ່ໄດ້. ຊິແກ້ໄດ້ແຕ່ຢູທູບແມ່ນບໍ່? ຢ່າງອື່ນແກ້ບໍ່ໄດ້ບໍ່? ເຟສບຸກຊີ້ນະພີ່ນ້ອງເນາະ. ແກ້ບໍ່ໄດ້ເຟສບຸກ. ກິນບໍ່ ກິນບໍ່ ໝາກຂາມ ພາກັນກິນເຂົ້າມາແລ້ວບໍ່ນີ້? ໂອ້ ຍັງບໍ່ໄດ້ກິນເຂົ້າເຊົ້າເດ້ຂ້ອຍ. ນ້ອງເພິ່ນຢາກໂຊຝີມືເຮັດແຈ່ວໝາກຂາມສູ່ກິນ. ລາວວ່າລາວເຮັດບໍ່ແຊບ. ໂອ້ ເຮັດບໍ່ແຊບກໍຊິກິນດອກຂ້ອຍເນາະ. ເສັ້ນໝາກຂາມຄືເຫັນ ເສັ້ນໝາກຂາມ ນີ້ໝາກນ້ອຍໆນີ້ແນ່ນີ້ ວ່າດອກ ຂາມຫວານບໍ່ຈັກນີ້ ໝາກຂາມຫວານບໍ່ລະ ຫຼືໝາກຂາມສົ້ມ? ໝາກຂາມປ່ຽວ ໝາກຂາມປ່ຽວ ຂາມສົ້ມເນາະ. ໂດຍ ເນາະ ຢູ່ເຮືອນຈັກຄົນລະ ເຈົ້າຢູ່ເຮືອນນະ? ຢູ່ເຮືອນເຈັດຄົນ ເຈັດຄົນ ພໍ່ແມ່ ແລະ ນ້ອງອີກສີ່ຄົນ ນ້ອງອີກສີ່ຄົນ ແລ້ວກະເອື້ອຍອ້າຍເຈົ້າ? ເອື້ອຍອ້າຍບໍ່ມີ ເຈົ້າ ຂ້ອຍເປັນເອື້ອຍກົກເລີຍ ເອື້ອຍກົກ ໂດຍ ລ້ຽງນ້ອງເບິດທຸກຄົນເລີຍ. ພໍ່ເຈົ້າເພິ່ນໄປເຮັດຫຍັງຊະເດ? ພໍ່ ໂດຍ ພໍ່ບໍ່ໄດ້ເຮັດຫຍັງ ຄັນລາວເຮັດງານໜັກກໍບໍ່ໄຫວ ເພາະວ່າລາວເປັນໜິ້ວ. ໂອ້ ລາວເປັນໜິ້ວ. ໂດຍ ພີ່ນ້ອງເນາະ ຄັນເຮັດງານເບົາກໍເຮັດໄດ້ ເສຍຫຍ້າເສຍຫຍັງນີ້ໄດ້ຢູ່. ໂດຍ ຄົນທີ່ເຮັດໜັກຫຼາຍຄືແມ່. ຄືແມ່. ແມ່ມີຊື່ວ່າໃດລະ? ຊື່ແມ່? ໂດຍ ຊື່ວ່າຄຳ. ແມ່ຄຳເນາະ. ໂດຍ ເຈົ້າຊື່ດຳຫຼືຊື່ຄຳ? ຊື່ດຳ. ຊື່ດຳ ເອີ້ນແມ່ດຳ. ອໍ ແມ່ດຳ ຕ້ອງເອີ້ນວ່າແມ່ດຳ ພີ່ນ້ອງເນາະ. ໂດຍ ອາຍຸ 15 ປີ. ນ້ອງເຈົ້າມີແຕ່ຜູ້ນ້ອຍເບິດເລີຍ? ຜູ້ນ້ອຍອີກຜູ້ໜຶ່ງກໍໃຫຍ່ອີກໜ້ອຍໜຶ່ງກໍສ່ຳຂ້ອຍ. ໜຶ່ງເປັນຜູ້ຍິງ. ເປັນຜູ້ຍິງເບິດເລີຍບໍ່ ຫຼືວ່າຜູ້ຊາຍແດ່? ຜູ້ຊາຍສອງ ຜູ້ຍິງອີກສາມ. ຊາຍສອງ ຍິງສາມ. ອໍ ສະຫຼຸບວ່າເນາະ ໃນຄອບຄົວເພິ່ນນີ້ມີລູກຢູ່ຫ້າຄົນ. ໂດຍ ພໍ່ແມ່ ແມ່ ສ່ວນແມ່ນີ້ຊິເປັນເສົາຫຼັກ ພໍ່ເປັນໜິ້ວ ເຮັດວຽກໜັກບໍ່ໄດ້. ໂດຍ ເນາະ ພີ່ນ້ອງເອີຍເນາະ. ໂອນເທົ່າໃດ ໂອນເທົ່າໃດ? ເອົາ ສ່ວນຫຼາຍທາງນີ້ກໍຊິປະມານນີ້ ພີ່ນ້ອງເອີຍເນາະ. ໜຶ່ງ ສາເຫດທີ່ວ່າເປັນໜິ້ວ ເປັນໜິ້ວ ຂໍໂທດຂໍອະໄພ ພີ່ນ້ອງເນາະ ເປັນໜິ້ວນີ້ກໍຄືນ້ຳທີ່ເພິ່ນກິນນີ້ແບບທັນໄດ້ ແລະ ທັນກິນຫັ້ນນະເນາະ ແລ້ວມັນກໍໄປກັ່ນຕອງ ມັນກໍເກີດເປັນໜິ້ວວ່າຊັ້ນຊະ ພີ່ນ້ອງເນາະ. ເອົາ ຄ່ອຍເປັນຄ່ອຍໄປ ພີ່ນ້ອງເນາະ. ຈັ່ງໃດກໍທຳຄວາມຮູ້ຈັກກັບນ້ອງເພິ່ນກ່ອນ ແລ້ວຄ່ອຍເຂົ້າໄປຕິດຕາມໄປຫາເພິ່ນ ນ້ອງເພິ່ນຢູ່ເຮືອນເນາະ. ໂດຍ ເຮັດໄຮ່ຢູ່ບໍ່ລະ? ເຮັດໄຮ່. ມັນກໍປູກບໍ່? ມັນ ປູກ ປູກມັນ ສວນໜ້ອຍດຽວ. ປູກມັນປູກເຂົ້າເນາະ. ໂດຍ ໂອ້ ຈັກໜ້ອຍນີ້ກໍຮອດລະດູອັນຮູດເຂົ້າ ອ້າຍຊິໄປຮູດຊ່ອຍເດີ. ຄ່າຈ້າງມື້ລະ 10 ພັນພໍດອກ. ໂດຍ ເນາະ ໃນໝູ່ບ້ານເຈົ້າຄືຄຶກຄື້ນດີແທ້ແຕ່ລະມື້ເນາະ. ໂດຍ ມື້ນີ້ເພິ່ນເຮັດຫຍັງຢູ່ຫັ້ນນະ? ເພິ່ນຈັກແຫຼະ ແບບນ້ອງສາວເພິ່ນນະ ໂດຍ ລາວບໍ່ໄດ້ຢູ່ເຮືອນຜົວລາວແຫຼະ ລາວເມືອເຮືອນລາວ ເພາະວ່າຜົວລາວຢາກໄດ້ເມຍອີກຄົນ. ໂອ້ ເພິ່ນຢາກໄດ້ເມຍອີກຄົນ. ໂດຍ ຄືເຮືອນຫຼັງນີ້ນີ້ມີ ເພິ່ນເປັນຜູ້ຍິງຫຼືບໍ່ ເປັນຜູ້ຊາຍ? ຜູ້ຍິງ ລາວເມືອແຕ່ເຮືອນ ຜົວລາວ. ໂດຍ ລາວກັບມາແຕ່ເຮືອນຜົວລາວ. ໂດຍ ໂອເຄ ພີ່ນ້ອງເອີຍເນາະ ເອົາໄວ້ກ່ອນ ດຽວເຮົາມາເຂົ້າເລື່ອງກັນດີກວ່າ ພີ່ນ້ອງເນາະ. ໂດຍ ນີ້ ຜູ້ນີ້ແຮ່ງມັກກິນສົ້ມ ດຽວຊິໃຫ້ນ້ອງເພິ່ນໂຊຝີມືເຮັດ ແຕ່ນ້ຳຕານກໍບໍ່ມີ. ນ້ຳຕານບໍ່ມີ? ໂດຍ ເພາະວ່າມີແຕ່ແປ້ງນົວ ຍັງບໍ່ເຄີຍກິນຂອງຫວານ. ບໍ່ເຄີຍກິນຂອງຫວານ. ໂດຍ ບໍ່ຄ່ອຍກິນຂອງຫວານບໍ່ ຫຼືວ່າແນວໃດ? ບໍ່ຄ່ອຍກິນ ແບບຄັນເຮັດແມ່ນີ້ກໍບໍ່ເຄີຍກິນຂອງຫວານແບບຕຳ ຈະຊື້ໃສ່ໝາກເຜັດ ແລະ ໃສ່ແປ້ງນົວ ໃສ່ເກືອ. ສ່ຳນັ້ນເນາະ. ໂອ້ ໂດຍ ສ່ຳນັ້ນນະກະໄດ້ລະເນາະ. ດຽວຊິພາໃຫ້ນ້ອງເພິ່ນພາໄປທຳຄວາມຮູ້ຈັກກັບນ້ອງຈັນອີກ ພີ່ນ້ອງເນາະ. ໂດຍ ກຳລັງໂອ້ລົມກັບທາງລຸງໜວດ ພີ່ນ້ອງເນາະ. ເຮັດ ໝູນລູກພວງ ລູກພວງມາແລ້ວບາດ. ເນາະ ແຕກຕື່ນກັນທັງໝູ່ບ້ານແຫຼະອັນນີ້ເນາະ. ປະເຮົາພຸ້ນແຫຼະ ໄປພົບພໍ້ກັບນ້ອງຈັນອີກເນາະ ພີ່ນ້ອງເອີຍເນາະ. ເປັນລຸ້ນດຽວ ລາວຄາວດຽວກັນ. ປະລະຍ່າງກ່ອນເລີຍເນາະ. ປະລະປະ ຊິລານີ້ກໍຄືວ່ານ້ອງແຫຼະ ພີ່ນ້ອງ ເປັນນາມສັບເວົ້າແບບງ່າຍໆຫັ້ນນະ. ຂໍອະນຸຍາດຂຶ້ນເຮືອນເດີ. ສະບາຍດີ. ສະບາຍດີທາງລຸງໜວດ. ຫ້ວຍ ມານັ່ງຕະໝອບຕອບເຂົ້າຢູ່ນີ້ນະແທ້. ສະບາຍດີເຈົ້າເນາະ. ໂດຍ ທາງນ້ອງ ນ້ອງຈັນ ພີ່ນ້ອງເນາະ. ໂອ້ຍ ອ່ອນຈັນ ຊື່ນະ. ຫຶ? ອ່ອນຈັນ ນາງອ່ອນຈັນ. ອ່ອນຈັນ. ອັນນີ້ຜູ້ເປັນແມ່ເນາະ. ໂດຍ ໂອ້ ລາວງາມຄືແມ່ຕົວະນີ້ເນາະ. ຈັກປີແລ້ວອັນເອື້ອຍ? ອາຍຸຂ້ອຍ ໂດຍ ໄດ້ປະມານ 31. 31 ແຕ່ຂ້ອຍບໍ່ໄດ້ຈື່. ແຕ່ວ່າລາວຊິປະມານ 35 ໄດ້ຢູ່. ໂອ້ ໂອ້ ຈັກແດ່ເນາະ ຄົນທາງນີ້ເພິ່ນບໍ່ໄດ້ຄ່ອຍດູແລຮັກສາເຈົ້າຂອງເດ້. ໜ້າຊິສັກ 29 30 ກໍໄດ້ເນາະ. ອັນນີ້ເປັນນ້ອງຈັນ ອາຍຸຈັກປີແລ້ວລະ? 14 ຄັນໝົດປີນີ້ກໍ 15. 15 ເນາະ. ອ້າຍມີຊື່ວ່າບ່າວເຜິ້ງເດີ. ໂດຍ ຮູບບໍ່ງາມ ນາມບໍ່ຄ່ອງ ແຂ້ວກະວ່ອງນຳແດ່. ເວົ້າໃຫ້ນ້ອງເພິ່ນຫົວ ພີ່ນ້ອງເນາະ. ມັນຍັງໄປທ່ຽວຢູ່ວ່າຊັ້ນຊະ. ຂໍອະນຸຍາດນັ່ງນຳເດີລຸງໜວດເດີ. ໂດຍ ເຮົາກໍເພິ່ນຊິຮູ້ແລ້ວແຫຼະເນາະ ເຮົາກໍແນະນຳໄປຮອບໜຶ່ງເນາະ. ໂດຍ ຈື່ເຮົາໄດ້ບໍ່? ຈື່ໄດ້ບໍ່? ບໍ່ໄດ້. ຈື່ບໍ່ໄດ້ອີກ. ໂອ້ ແລ້ວກັນບາດນີ້ເນາະ. ຈື່ໄດ້ແຕ່ນຳທ້າວບ່າວບຸນກັບບ່າວຈັນ ເຮົາຮູ້ແຕ່ສອງຄົນນັ້ນ. ໂດຍ ເຮົາບໍ່ແມ່ນຄົນດັງໄຟ ເພິ່ນບໍ່ຮູ້ໄດ໋. ແມ່ນ ເຮົາບໍ່ແມ່ນຄົນດັງ. ແມ່ນ ດັງໄຟເນາະ ເຮົາເປັນຄົນດັງໄຟຊື່. ບໍ່ເປັນຫຍັງດອກເນາະພີ່ນ້ອງ ເພາະວ່າ ເຈົ້າເຄີຍໄປແບບນີ້ກໍຈື່ລູກເອີຍ. ກັນເຄີຍໄປແບບນີ້ກໍຈື່ຢູ່. ເມື່ອຍ. ແຕ່ວ່າຍັງບໍ່ໄດ້ໄປຫານ້ອງຫົວໃຈບໍ່? ຍັງ ໄປຢູ່ກັບລຸງເພິ່ນ ໄປຢູ່ ແຕ່ວ່າມາອັບເດດເນາະ ກັບນ້ອງໆເພິ່ນກ່ອນ. ພໍດີເຫັນນ້ອງໆເພິ່ນກໍແບບວ່າອັດທະຍາໄສດີພີ່ນ້ອງເນາະ ແບບວ່າ ແມ່ນ ນ້ອງເພິ່ນບໍ່ໄດ້ຂີ້ຄຸຍຫັ້ນນະ ກໍເລີຍມາທຳຄວາມຮູ້ຈັກກັບນ້ອງໆເພິ່ນເບິ່ງກ່ອນ. ພໍດີເພິ່ນໄປເປັນລ່າມເປັນຫຍັງໃຫ້ແຫຼະເນາະ ທີ່ນີ້ທັງ ໂອ້ ທີ່ວ່ານ້ອງເພິ່ນໃນນີ້ກໍຄືນ້ອງເພິ່ນອາສາເປັນລ່າມໃຫ້. ແມ່ນ ແຕ່ທີ່ນີ້ ໂອ້ ດີເດ້ນີ້ພີ່ນ້ອງ. ພໍດີຮູ້ວ່າອາການຂອງແມ່ເພິ່ນເນາະ ແລະ ອາການບໍ່ດີປານໃດນະ ປ່ວຍລົ້ມ ລົ້ມໜິ້ວໝາກຫຼັງວ່າຊັ້ນ ກໍເລີຍ ໂດຍ ມາອັບເດດ ຫຼືວ່າມາຖ່າຍທາງພີ່ນ້ອງວ່າ FC ຫຼືວ່າຜູ້ໃຫຍ່ໃຈດີເນາະ ໄດ້ເບິ່ງ ເພື່ອວ່າຢາກຊົດຢາກຊ່ອຍເນາະ ເປັນຄ່າຫືດຄ່າຢາ ຫຼືວ່າຢາກພາເພິ່ນແມ່ນ້ອງເພິ່ນໄປຫາໝໍນະ. ເພາະພີ່ນ້ອງ ເພາະອາການແມ່ເພິ່ນກະຖືວ່າທໍລະມານພໍສົມຄວນຢູ່ນະ. ເປັນໜິ້ວໄຂຫຼັງບໍ່? ແມ່ນ. ໂອ້ ເຈັບຢູ່ເດ້. ນັ່ງກໍໂອຍ ລຸກກໍໂອຍນະ ພີ່ນ້ອງ ພໍສົມຄວນຢູ່ເດ້. ນັ່ງກິນ ນັ່ງຍາກນອນຍາກ ລຳບາກພີ່ນ້ອງ. ເອົ້າ ກໍຄືກັນຕິສະກັບນ້ອງດຳນີ້ຊະ. ທາງພໍ່ນ້ອງດຳເປັນຫຍັງກໍລະ? ເປັນໜິ້ວ. ພໍ່ມັນກໍເປັນໜິ້ວໝາກຫຼັງ. ເປັນໜິ້ວໄຂຫຼັງຄືກັນ. ໂດຍ. ເຫັນພໍ່ເຈັບອີ່ຕົນ. ເຫັນພໍ່ເຈັບແບບອີ່ຕົນນະເນາະ. ໂດຍ. ອໍ ແລ້ວກໍເປັນໜິ້ວຄືກັນ. ເອົາ ສາເຫດທີ່ວ່າເພິ່ນເປັນໜິ້ວນີ້ກໍຄືນ້ຳເດີພີ່ນ້ອງເນາະ ຫຼັກໆເລີຍ ນ້ຳບາດານນີ້ກໍໜັກເລີຍ ເພາະວ່າມັນເປັນຕະກອນ ເຮັດໃຫ້ເປັນອັນຄາບຫີນປູນ ແລ້ວກໍເປັນໜິ້ວເນາະ. ການກິນນ້ຳນີ້ແຫຼະ ມັນບໍ່ ສຳຄັນສຸດເດ້ພີ່ນ້ອງ ຕົວນີ້ເນາະ. ເພາະວ່າລາງເທື່ອນ້ຳຫ້ວຍ ນ້ຳໜອງ ນ້ຳແບບວ່າບາງເທື່ອມັນເປັນຂີ້ກະລຸຍເນາະ ແຕ່ວ່າເປັນຕະກອນນັ້ນແຫຼະ ເປັນຕະກອນ ພີ່ນ້ອງ ເຮົາກະນ້ຳບໍ່ ກິນສະສົມຫຼາຍ ມັນ ກໍກິນໂລດນະ ໄປຈັບໂຕກັນຢູ່ໃນພີ່ນ້ອງເນາະ. ເຮົາກໍບໍ່ແມ່ນແພດໝໍ ແຕ່ກໍສັນນິຖານປະມານນັ້ນພີ່ນ້ອງເນາະ. ແຕ່ກໍເຫັນຫຼາຍເດ້ເນາະລຸງເນາະ. ແມ່ນ. ທາງຄົນທາງນີ້ສ່ວນມາກຊິເປັນໜິ້ວ ແມ່ນ ພີ່ນ້ອງ ເປັນໜິ້ວ. ກັບຖ້ານ້ຳນີ້ ຖ້າວ່າເຮົາ ນ້ຳຝົນນີ້ສະອາດກວ່ານ້ຳຫ້ວຍນ້ຳໜອງອີກ ນ້ຳ ໂດຍ ນັ້ນອີກເດ້. ດຽວນີ້ກໍມີຝົນກໍກິນນ້ຳຝົນຕະຫຼອດ. ແຕ່ວ່າເວລາກິນນ້ຳ ໃຊ້ນ້ຳໄປ ໃຊ້ນ້ຳຢູ່ໃສ? ນີ້ເປັນກະຕຸກກະຕຸກແບບນີ້. ບໍ່ ນ້ຳໃຊ້ເດ້. ນ້ຳໜຶ້ງເຂົ້າໜຶ້ງນ້ຳຊີ້ນະ ລ້າງຖ້ວຍລ້າງບ່ວງຊີ້ ເອົານ້ຳໃສ່ຊະ. ໃສ່ເປັນກະຕິກໃຫຍ່ນີ້. ບໍ່ໄດ້ໄປຕັກຢູ່ໃສ? ກິນຍາມ ໄປຕັກ ບໍ່ໄດ້ ຕັກຢູ່ຫ້ວຍບໍ່? ນ້ຳບາດານ. ເປັນນ້ຳບາດານ. ຂອງເຈົ້າເອງບໍ່? ນ້ຳບາດານນີ້ກະ ບໍ່ ນ້ຳບາດານ ເປັນຕະກອນຄືກັນ. ໂອ້ ແບບຂອງລວມ. ໂດຍ. ຂອງໝູ່ບ້ານວ່າຊັ້ນຊະເນາະ. ອັນນີ້ເປັນເຮືອນອັນຂອງນ້ອງຈັນເດີພີ່ນ້ອງເດີເນາະ ລືມບອກປ້າລຸງ FC ເພິ່ນເມື່ອກີ້ນີ້ເນາະ. ເປັນບ້ານເຮືອນຊານຂອງນ້ອງຈັນ ແຕ່ເຮືອນຂອງນ້ອງດຳເພິ່ນຢູ່ເທິງພີ່ນ້ອງເນາະ ຫາກຍັງບໍ່ໄດ້ຂຶ້ນໄປເທື່ອເນາະ. ໄວ້ພຸ້ນແຫຼະ ໂອກາດໜ້າຄ່ອຍແວະວຽນກັນຂຶ້ນໄປພີ່ນ້ອງເນາະ. ເນາະ ມີແຕ່ວ່າກະຊິຈົບຄລິບເດີບັດນີ້ເດີເນາະ. ມີແຕ່ວ່າໃຫ້ສູ້ໆເນາະ. ໂດຍ. ສູ້ໆ ແລ້ວກະແຕ່ວ່າອາການຕົວນັ້ນແຫຼະພີ່ນ້ອງ ໂລກລຸ່ມເລົ້າພີ່ນ້ອງ. ມີແຕ່ວ່າຊິຈົບຄລິບເດີ ລ່ຳລາທາງປ້າລຸງ FC ເພິ່ນເດີ ຢູ່ດີມີແຮງເດີ. ໂດຍ. ສະບາຍດີເດີ. ໂອ້ຍ ເອົາ ທາງເຮົາກະຊິຂໍຕົວລ່ຳລາຄືກັນແຫຼະຊະເດີພີ່ນ້ອງເດີເນາະ. ໂດຍ. ໂດຍເນາະ. ແມ່ເຈົ້າຊື່ຫຍັງເກາະ? ຊື່ແມ່ຊື່ລີ. ແມ່ລີເນາະ. ໂດຍ. ອັນເພິ່ນຜູ້ນີ້ກໍເປັນລູກກົກບໍ່? ໂດຍ. ໂອ້ ລຸ້ນລາວຄາວດຽວກັນ ແຕ່ຜູ້ນີ້ 14 ອັນນີ້ 15 ເພິ່ນອັນນັ້ນເນາະພີ່ນ້ອງເອີຍເນາະ. ເອົາ ກະທຳຄວາມຮູ້ຈັກກັບນ້ອງເພິ່ນໄປກ່ອນພີ່ນ້ອງເນາະ. ຮະ ເນາະ. ເອົາ ທາງອ້າຍກໍຊິໄປຄືກັນເລີຍເດີຊັ້ນເດີເນາະ. ເອົາ ສະບາຍດີ ຂອບມົກຂອບໃຈຫຼາຍໆ ໂດຍເນາະ. ຂອບໃຈຫຼາຍໆເດີລູກເດີ. ໂດຍເນາະ. ໃຫ້ມັນຍືນເດີລູກເອີຍ. ໂດຍ. ໄປພີ່ນ້ອງເອີຍ ມາລະ ເອົາໄມ້ອ້າຍມາ. ໂດຍ. ເນາະ. ເອົາເນາະ ອັນນີ້ກະເປັນທາງເຮືອນນ້ອງຈັນເພິ່ນພີ່ນ້ອງເນາະ ແມ່ປ່ວຍເປັນໜິ້ວຄືກັນເນາະ. ແຕ່ວ່າທາງນ້ອງດຳເພິ່ນ ເຮົາຍັງບໍ່ໄດ້ພາກັນຂຶ້ນໄປເບິ່ງ ດຽວເພິ່ນເລີຍຈະຂຶ້ນໄປເບິ່ງເນາະ ເອົາໄວ້ສັກພັກພຸ້ນແຫຼະພີ່ນ້ອງເນາະ. ແດດຊິອອກກວ່ານີ້ກ່ອນເນາະ ມີຂອງຝາກຂອງຕ້ອນເພິ່ນກ່ອນ ເພາະວ່າຕອນນີ້ເຮົາກໍຍັງບໍ່ທັນມີຫຍັງເນາະ. ເອົາ ມີແຕ່ໃຫ້ທາງລຸງເຮີມໄປນຳສະເໜີຕໍ່ອີກພີ່ນ້ອງເນາະ. ມາແຕ່ທາງໃດ?